ເຈົ້າ ສະບາຍດີເນາະ. ຜູ້ໃດເຫັນຄລິບນີ້ກະຝາກກົດໄລກົດແຊແດ່ເນາະ. ເຈົ້າຂອງບໍ່ແມ່ນຫຍັງດອກ ກະພິເສດ ພິເສດກະຝາກເຖິງເອື້ອຍອ້າຍເພິ່ນເນາະ. ບໍ່ທັນໄດ້ບອກຊື່ເນາະ. ຢາກຖາມວ່າໄປຮອດໃສແລ້ວ ຢູ່ໃສແລ້ວດຽວນີ້ນາເນາະ. ລົດຫັ້ນແປງແລ້ວບໍ່ ຫຼືວ່າແນວໃດ? ເງິນຫັ້ນມີແລ້ວບໍ່? ເວົ້າກັນມື້ນັ້ນເນາະ. ອີກສອງສາມມື້ກະໄດ້ເນາະ. ມື້ນີ້ກະຊິເຂົ້າເປັນເດືອນແລ້ວ ກະຍັງບໍ່ເຫັນເນາະ ບໍ່ເຫັນຮອດໜ້າເງິນຊ້ຳ ກະເລີຍມາຖາມເນາະ. ເວົ້າກັນມື້ນັ້ນກະຄັກແນ່ຢູ່ບ້ານດັກບອງ ເມືອງດັກຈຶງເນາະ. ເພາະວ່າງານກະຈົບຢູ່ບ້ານດັກເດັ່ນ ກະຍັງບໍ່ເຫັນເງິນພໍກີບ. ກະເລີຍມາຖາມນີ້ເນາະ. ໄປຮອດໃສແລ້ວ? ຢາກໄດ້ຄຳຕອບໄວໆເດີ ປະມານອາທິດໜຶ່ງສອງອາທິດເນາະ ວ່າເປັນແນວໃດ ຈ່າຍເທົ່າໃດກ່ອນເນາະ. ຢາກຮູ້ ອັນເງິນຫາກະບໍ່ຫຼາຍດອກ 38 ງານເນາະ ງານໜຶ່ງ 200,000 ກີບເດີ ບໍ່ແມ່ນ 200,000 ບາດເນາະ. ທັງໝົດແມ່ນ 7,600,000 ເບີກໄປແລ້ວກະລ້ານເກົ້າ ຍັງເຫຼືອແຕ່ 5,700,000 ເນາະ ບໍ່ຫຼາຍດອກ. ແຕ່ວ່າປານນີ້ກະຍັງບໍ່ທັນເຫັນເງິນເນາະ. ແລ້ວກະຝາກໃຫ້ເຖິງອາຈານສຸນທອນ ລົດຈະນາເດີເນາະ ແລ້ວກະແມ່ຈັນເນາະ ຝາກແຊແດ່. ແລ້ວກະຜູ້ໃດເປັນເພື່ອນເຟສເນາະ ຝາກແຊໃຫ້ລາວຮູ້ເນາະ ລາວເຫັນວ່າແນວໃດ ມື້ນີ້ຊິຈ່າຍເທົ່າໃດ ຫຼືວ່າຊິເວົ້າກັນແນວໃດ ກະຢາກໄດ້ຄຳຕອບເນາະ ໃຫ້ລາວແຊັດບອກມາເດີເນາະ. ບໍ່ທັນໄດ້ບອກຊື່ຫົວໜ້າກ່ອນ ຢ້ານວ່າພວກເຈົ້າຮູ້ວ່າຫົວໜ້າຂ້ອຍແມ່ນໃຜ. ເອົາ ເຈີກັນໃນຄລິບໜ້າເດີ ຄັນຢາກຮູ້ວ່າເທົ່າໃດເທົ່າໃດເນາະ.